ງານຫົດສົງເຖລາພິເສກແບບລາວ ຫຼືວ່າພິທີຫົດສົງເຖລາພິເສກ ເປັນພິທີສຳຄັນໃນພະພຸດທະສາສະໜາຝ່າຍເຖລະວາດຂອງ ສປປ ລາວ ອອກຕົນຍາດໂຍມ ໃຊ້ເພື່ອສະແດງຄວາມເຄົາລົບ ແລະ ຍົກຍ້ອງພະພິກສຸຜູ້ພັນສາສູງ ຫຼື ພະເຖລາ ຫຼື ພະເຖລາຜູ້ຊົງສິນຊົງທຳ ຖືເປັນງານບຸນໃຫຍ່ ຖືວ່າເປັນງານບຸນໃຫຍ່ເນາະ ທີ່ໄດ້ເຮັດໄດ້ທຳ ມີຄວາມສັກສິດ ແລະ ຄວາມງົດງາມຕາມແບບລ້ານຊ້າງ ປະເພນີ ເອີ້ນວ່າປະເພນີ ອອກຕົນຍາດໂຍມ ເອີ້ນວ່າປະເພນີອັນດີງາມຂອງ ສປປ ລາວ ຮີດຄອງປະເພນີອັນດີງາມກໍຮັກສາໄວ້ເນາະ ຄວາມເປັນມານີ້ຍາວນານ ອອກຕົນຍາດໂຍມ ມີມາຕັ້ງແຕ່ປູ້ນ ຕັ້ງແຕ່ພື້ນເມືອງລາວ ແລ້ວກະທັງ ສ່ວນຫຼາຍກໍຈະມີທັງລາວ ທັງຝັ່ງລາວ ທັງຝັ່ງອີສານເນາະ ມີການຫົດສົງ ການຫົດການສົງ ເປັນການຍົກຍ້ອງພໍ່ແມ່ຄູບາອາຈານ ເປັນການເຄົາລົບນັບຖືພໍ່ແມ່ຄູບາອາຈານ ບາງຄົນຢາກຂຶ້ນຢາກຊັ້ນ ຢາກເລື່ອນຊັ້ນຕຳແໜ່ງ ກໍເອົາມາຫົດມາສົງ ຕາມຄວາມເຊື່ອເນາະ ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ ພິທີຫົດສົງເນາະ ພິທີຫົດສົງກໍຈະມີແບບທາງຝັ່ງອີສານ ແລະກະຝັ່ງ ສປປ ລາວ ເພາະວ່າຄົນລາວຊາວພຸດເນາະ ກໍຈະມີພິທີຫົດສົງພໍ່ແມ່ຄູບາອາຈານ ຍົກຍ້ອງພໍ່ແມ່ຄູບາອາຈານ ສ່ວນຫຼາຍພິທີນີ້ຈະມີທາງຝັ່ງ ສປປ ລາວ ແລະກະຈະມີພິທີທາງຝັ່ງອີສານເນາະ ກໍຫຼາຍຄົນ ຫຼາຍຄູ່ຫຼາຍຄົນກໍຈະເຫັນຜູ້ເຖົ້າຜູ້ແກ່ ພໍ່ແມ່ຄູບາອາຈານເພິ່ນພາເຮັດພາທຳ ກໍຈະມີລາບເງິນລາບຄຳ ເຂົາເອີ້ນວ່າມີເລື່ອນຊັ້ນເນາະ ເລື່ອນຊັ້ນກໍຍາສົມເດັດ ຍາຊາ ຍາຄູ ຍາທ່ານ ຍອດແກ້ວ ຍອດຄຳ ຫຼັກຄຳ ກໍວ່າກັນໄປ ຕາມທີ່ຜູ້ເຖົ້າຜູ້ແກ່ ພໍ່ແມ່ຄູບາອາຈານເພິ່ນພາເຮັດພາທຳ ອັນນີ້ກໍຄືການຍົກຍ້ອງພໍ່ແມ່ຄູບາອາຈານ ຍົກຍ້ອງເຄົາລົບນັບຖື ເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ຄູບາອາຈານ ບັດນີ້ກໍຈະມີລາບເງິນລາບຄຳ ລາບເງິນລາບຄຳຄືຫຍັງ? ລາບເງິນລາບຄຳກໍຄືເປັນການເພື່ອທີ່ຈະໃຊ້ໃນການຫົດການສົງ ບັດນີ້ເພິ່ນໄດ້ຈາກການລາບເງິນລາບຄຳ ເພິ່ນກໍນຳໄປສ້າງໄປສາ ນຳໄປເຮັດໄປທຳ ໄປສ້າງໄປສາ ໄດ້ປ່ຽນຈາກລາບຄຳນັ້ນມາເປັນການສ້າງສາພັດທະນາວັດວາໃຫ້ຈະເລີນ ຫົດສົງນີ້ນະ ອອກຕົນຍາດໂຍມ ກໍຈະມີພໍ່ແມ່ຄູບາອາຈານ ພະເຖລານຸເຖລະ ພໍ່ແມ່ຄູບາອາຈານຜູ້ຫຼັກຜູ້ໃຫຍ່ ມາເປັນປະມຸກ ມາເປັນປະທານໃຫ້ ມາເປັນປະມຸກ ມາເປັນປະທານຄືຫຍັງ? ຄືສູດພຸດທະມົນ ຄືສົມມຸດວ່ານະ ບາງພໍ່ແມ່ຄູບາອາຈານກໍສວດລາສະໂຕ ສວດໂຍຈັກຂຸມາ ສວດສຳພຸດເທ ສວດນະໂມເມ ບາງພໍ່ແມ່ຄູບາອາຈານສາຍ ແຕ່ລະສາຍເນາະ ເພິ່ນກໍສວດ ບາງສາຍກໍສວດພຸດທະມົນ ບາງສາຍກໍສວດເຈັດຕຳນານ ບາງສາຍກໍສວດມົງຄຸນ ກໍແລ້ວແຕ່ຖະໜັດ ພໍ່ແມ່ຄູບາອາຈານເພິ່ນຂຶ້ນອົງນຳ ຢ່າງທາງ ສ່ວນຫຼາຍທາງ ສປປ ລາວ ນີ້ຈະສວດລາສະໂຕວາ ໂຈຣະໂຕວາ ມະນຸສະໂຕວາ ອະມະນຸສະໂຕວາ ແລ້ວກໍທາງຝັ່ງອີສານເນາະ ກໍສວດນະໂມເມ ພຸດທະເຕສະສາ ລັດຕະນະຕະຍະທຳເມກະເຕສະ ປະສິດທິປະສິດເທວະ ນາຣາຍະປະລະເມ ກໍສວດໄປ ອັນນີ້ຄືແລ້ວແຕ່ພໍ່ແມ່ຄູບາອາຈານເພິ່ນຂຶ້ນສຳນອງສຳນຽງ ເພິ່ນຂຶ້ນບົດສວດ ການຫົດການສົງນີ້ຖືວ່າເປັນນ້ຳພຸດທະມົນ ນ້ຳພຸດທະມົນຄືຫຍັງ? ນ້ຳທີ່ພໍ່ແມ່ຄູບາອາຈານໄດ້ຕັ້ງຈິດອະທິຖານ ໄດ້ຕັ້ງຈິດອະທິຖານ ໄດ້ສວດມົນ ຖ້າພາສາບ້ານເຮົາເອີ້ນວ່າເປົ່າມົນໃສ່ນັ້ນລະ ໂຍມພໍ່ໂຍມແມ່ໂຍມພີ່ ໄດ້ເປົ່າມົນໃຫ້ເປັນນ້ຳສັກສິດ ໃຫ້ເປັນນ້ຳເຂັ້ມນ້ຳຂັງ ອາບແລ້ວຫາຍປ່ວຍຫາຍໄຂ້ ອາບແລ້ວຢູ່ດີມີແຮງຕາມຄວາມເຊື່ອເນາະ ມີການຫົດການສົງນ້ຳສັກສິດ ສົງກໍຄືແບບວ່າສົງອາບນັ້ນລະ ສົງແລ້ວກໍອາບລ້າງສະສິ່ງທີ່ບໍ່ດີ ສິ່ງທີ່ບໍ່ຈົບບໍ່ງາມອອກຈາກຈິດຈາກໃຈ ອອກຈາກເນື້ອຈາກກາຍ ຊຳລະລ້າງສິ່ງທີ່ສົກກະປົກທາງຈິດທາງໃຈ ຊຳລະລ້າງໃຫ້ມັນອອກ ໃຫ້ມັນຕົກໄປ ຕົກໄປນຳປີເກົ່າ ຕົກໄປນຳສິ່ງທີ່ບໍ່ດີ ໃຫ້ມັນສະ ໃຫ້ມັນລ້າງອອກໄປ ອັນນີ້ຄືຫົດສົງອາບ ກໍຄືພາສາບ້ານເຮົາເອີ້ນວ່າອາບນັ້ນດອກ. ພິເສກ ບາດນີ້ ພິເສກແມ່ນຫຍັງລະ? ພິເສກ ຫຼືວ່າການເຈີມ ການຍົກຍ້ອງຢ່າງເປັນທາງການ ກໍຈະມີພະຜູ້ຫຼັກຜູ້ໃຫຍ່ມາອ່ານ ຜູ້ຫຼັກຜູ້ໃຫຍ່ ພະຜູ້ຫຼັກຜູ້ໃຫຍ່ມາອ່ານ ໃຫ້ຄາລະວາດຍາດໂຍມ ໃຫ້ອອກຕົນຍາດໂຍມໄດ້ຮັບໄດ້ຮູ້ ໃຫ້ພໍ່ແມ່ຄູບາອາຈານ ໃຫ້ຄົນທີ່ມາຮ່ວມງານນັ້ນໄດ້ຮູ້ວ່າ ງານເຖລາພິເສກ ງານຫົດສົງນີ້ ຈາກໝ່ອມກໍເປັນສົມເດັດ ຈາກສົມເດັດກໍເປັນຍາຊ່າຍາຄູ ກໍວ່າກັນໄປ ໄດ້ຮູ້ ເອີ້ນມາ ຜູ້ຫຼັກຜູ້ໃຫຍ່ ຄົນກໍເອີ້ນມາ ເອີ້ນມາຮັບມາຮູ້ນຳກັນວ່າ ອ້າວ ໄດ້ເລື່ອນຊັ້ນຕຳແໜ່ງລະເດີ ກໍປະມານນີ້ລະ ໂຍມພໍ່ໂຍມແມ່ໂຍມພີ່. ອັນນີ້ກໍຄືທາງທຳເນາະ ກໍທາງທຳກໍຄືທາງຮີດເກົ່າຄອງເດີມ ພໍ່ແມ່ຄູບາອາຈານເພິ່ນໄດ້ເຮັດໄດ້ພາ ໄດ້ສ້າງໄດ້ສາ ໄດ້ສືບທອດປະເພນີອັນດີງາມ ໃນການຫົດການສົງ. ລັກສະນະພິທີແບບທາງ ສປປ ລາວ ນີ້ນະ ໂຍມພໍ່ໂຍມແມ່ໂຍມພີ່ ຈະຮັກສາຮີດເກົ່າຄອງເດີມ ຮັກສາຮີດເກົ່າຄອງເດີມໄວ້. ພິທີມີຄວາມລຽບງ່າຍ ບາງພິທີນະ ລຽບງ່າຍແຕ່ສັກສິດ ແລະ ເນັ້ນບັນຍາກາດອັນງົດງາມ. ເຫັນບໍ່ ອອກຕົນຍາດໂຍມ ຄົນລາວຊາວພຸດເນາະ ບໍ່ວ່າແຕ່ເປັນຜູ້ຍິງ ບໍ່ວ່າແຕ່ເປັນຜູ້ຊາຍ ບ່ຽງຜ້າແມ່ນບໍ່? ເຂົ້າວັດເຂົາວ່າບ່ຽງຜ້ານຸ່ງສິ້ນ ບ່ຽງຜ້ານຸ່ງສິ້ນ ແລ້ວກໍນຸ່ງຜ້າຖົງ ພາສາໄທເອີ້ນວ່ານຸ່ງຜ້າຖົງ ພາສາລາວເອີ້ນວ່ານຸ່ງສິ້ນ ບ່ຽງຜ້າບ່ຽງແພ ເຂົ້າມາງົດງາມ. ບາງຄົນກໍເກົາຜົມເນາະ ບາງຄົນກໍເກົາຜົມ ໃສ່ຊຸດຂາວ ໂອ້ຍ ງົດງາມ ເຫັນແລ້ວເປັນຈັ່ງໃດ? ສະອາດຫູສະອາດຕາ ເຫັນແລ້ວສະອາດຫູສະອາດຕາ ສະອາດຈິດສະອາດໃຈ ເພາະວ່າໄດ້ເຫັນບັນຍາກາດພີ່ນ້ອງຊາວລາວ ບັນຍາກາດຄືຢ່າງທາງຝັ່ງໄທເນາະ ກໍຈະໃສ່ສົ້ງໃສ່ກາງເກງ ໃສ່ກະໂປງເຂົ້າວັດເຂົ້າວາ ອັນນັ້ນກໍເປັນປະເພນີເຂົາເຈົ້າ. ແຕ່ທາງ ສປປ ລາວເນາະ ທາງຝັ່ງລາວເຮົາກໍຈະເປັນຈັ່ງໃດ? ຖ້າໃສ່ກາງເກງໃສ່ສົ້ງເຂົ້າວັດນີ້ ໂອ້ຍ ເຂົາບໍ່ໃຫ້ໃສ່ຮອດບາດພຸ້ນແຫຼະ. ຍ້ອນຫຍັງ? ຍ້ອນວ່າບໍ່ແມ່ນປະເພນີ. ປະເພນີຂອງຄົນລາວຄືໃສ່ສິ້ນ ບ່ຽງຜ້າ ເກົາຜົມເຂົ້າວັດເນາະ ຄືເຂົ້າໄປສະຖານທີ່ອັນສັກສິດ ເຂົ້າໄປໃນສະຖານທີ່ອັນສຳຄັນ ເຂົ້າໄປສະຖານທີ່ພໍ່ແມ່ຄູບາອາຈານຢູ່. ບໍ່ມີໄດ໋ວ່າສິ້ນເຫຼືອເສື້ອບໍ່ພໍນະ. ບາງສະຖານທີ່ເນາະ ກໍ ອັນນີ້ເຮົາກໍຮູ້ກັນ ບາງສະຖານທີ່ ບາງບ່ອນບາງອື່ນຫັ້ນນະ ເຮົາກໍສິ້ນເຫຼືອເສື້ອບໍ່ພໍ ໂອ້ຍ ໃສ່ກາງເກງສັ້ນໆ ໃສ່ສົ້ງສັ້ນໆ ໃສ່ເໜັບກະຕຽວເຂົານີ້ ໂອ້ຍ ບໍ່ຄືແລ້ວແມ່ນບໍ່ ໂຍມພໍ່ໂຍມແມ່ໂຍມພີ່? ກໍຕ້ອງໃສ່ແຕ່ງງົດງາມ. ຄືແບບການຫົດສົງນີ້ນະ ໂຍມພໍ່ໂຍມແມ່ໂຍມພີ່ ກໍຈະມີຫຼາຍແບບຫຼາຍວິທີ. ຂ້າພະເຈົ້າກໍຊິອະທິບາຍຕາມລຳດັບໃຫ້. ກໍອາດຈະບາງພໍ່ແມ່ຄູບາອາຈານເພິ່ນກໍຮູ້ແລ້ວ ແຕ່ບາງພໍ່ແມ່ຄູບາອາຈານເພິ່ນກໍ ກະແປກດີເນາະ ບໍ່ເຄີຍເຫັນ ບໍ່ເຄີຍຮູ້ ເລື່ອງລາວມັນເປັນຈັ່ງໃດ? ຢາກຟັງບໍ່? ຖ້າຜູ້ໃດຢາກຟັງ ຝາກຄອມເມັນແດ່ ໂຍມພໍ່ໂຍມແມ່ໂຍມພີ່ ຝາກຄອມເມັນພະອາຈານມາ ເພາະວ່າຕອນນີ້ພະອາຈານກຳລັງໄລຟ໌ສົດຢູ່ເນາະ ໂຍມພໍ່ໂຍມແມ່ໂຍມພີ່ກໍກຳລັງເຂົ້າມາ ຕອນນີ້ 500-600 ຄົນແລ້ວເຂົ້າມາ. ໜຶ່ງນີ້ ການຕຽມສະຖານທີ່ ການຕຽມສະຖານທີ່ນີ້ສຳຄັນ ໂຍມພໍ່ໂຍມແມ່ໂຍມພີ່ ເພາະວ່າຕ້ອງມີຫຍັງ? ມີກອງ ມີກອງອັດຖະບໍລິຂານ ມີກອງອັດຖະບໍລິຂານ ມີບ່ອນຫົດ ບ່ອນນັ່ງ ບ່ອນພໍ່ແມ່ຄູບາອາຈານມາສູດ ສະຖານທີ່ນີ້ສຳຄັນ. ນີ້ ຢ່າງນີ້ກໍໂຍມພໍ່ສົມບູນ ໂຍມແມ່ຂັນກາບ ໂຍມພໍ່ວັນໄຊ ໂຍມແມ່ເພັດສະຫວັນ ໂຍມອ້າຍເພັດ ແລ້ວກໍໂຍມແກ້ວ ຕຽມສະຖານທີ່ ເຈົ້າພາບເນາະ ສາມຄົນນີ້ກໍເຈົ້າພາບຫຼັກ ແລະກໍຍັງມີອອກຕົນຍາດໂຍມສົມທົບທຶນ ກໍມີຫຼາຍຄົນຢູ່ທີ່ເປັນເຈົ້າພາບຫຼັກ ແລະກໍເຈົ້າພາບສຳຮົງສຳຮອງ ເຈົ້າພາບເສີມ ຢ່າງອອກຕົນຍາດໂຍມໄດ້ມາຮ່ວມກັນ. ສະຖານທີ່ນີ້ສຳຄັນ ຕຽມສະຖານທີ່. ຕອນນີ້ກໍຄູບາອາຈານ ອ້າຍຈົວ ອ້າຍເນນ ກໍກຳລັງຕຽມສະຖານທົ່ງສະຖານທີ່ ຈັດຮາງຫົດ. ຮາງຫົດກໍຄືຫຍັງ? ຮາງທີ່ຢອດນ້ຳໃສ່ແລ້ວໃຫ້ໄດ້ຫົດໄດ້ສົງນະ ຮາງຫົດນີ້ ຮາງຫົດຮາງສົງນີ້ ແທ່ນສຳລັບຫົດສົງນີ້ ພະອາຈານກໍກຳລັງໃຫ້ອ້າຍຈົວ ອ້າຍເນນ ກຳລັງຕຽມສະຖານທົ່ງສະຖານທີ່ ຕົກແຕ່ງດ້ວຍດອກໄມ້ໂຍມ ຕົກແຕ່ງດ້ວຍດອກໄມ້ທູບທຽນປະດັບປະດາ ຕົກແຕ່ງດ້ວຍດອກໄມ້ທູບທຽນປະດັບປະດາໃຫ້ງົດໃຫ້ງາມ ໃຊ້ບາສີພານດອກໄມ້ແບບລາວນີ້ ໃຊ້ບາສີພານ ດຽວກໍຈະມີພິທີບາສີ ຂວັນເອີຍ ຂວັນເອີຍ ມາເດີ ຂວັນເອີຍ ນີ້ ມີ ພໍ່ແມ່ຄູບາອາຈານເພິ່ນກໍຊິໄດ້ໃຫ້ພໍ່ພາມ ຫຼືວ່າໝໍພອນມາ ຂັນອັນນີ້ແມ່ນຂັນໄມ້ຈັນ ໂຕກອັນນີ້ແມ່ນໂຕກໄມ້ຈັນ ຂັນອັນນີ້ມັນຂັນໄມ້ແກ້ວ ຕົກແຕ່ງແລ້ວຈະໄດ້ຍໍມາ ນີ້ເອີ້ນຂວັນແດ່ ຂວັນເຈົ້າຢູ່ໃສກະໃຫ້ມາ ຕິດຢູ່ປ່າຄ້າກະໃຫ້ມາ ຕິດຢູ່ທົ່ງໄຮ່ທົ່ງນາກະໃຫ້ມາ ມາເຢີຂວັນເອີຍ ເອີ້ນຂວັນມານະ ເຂົາເອີ້ນວ່າພິທີບາສີສູ່ຂວັນໃຫ້ ແລະກະຈະມີນ້ຳອົບນ້ຳຫອມ ຫຼືນ້ຳມົນທີ່ໃສ່ໃນຂັນເງິນຂັນທອງ ຂັນເງິນຂັນທອງໃຫ້ຕົກແຕ່ງໃຫ້ສວຍໃຫ້ງາມ ໄດ້ຍົກມາ ອອກຕົນຍາດໂຍມ ຢ່າງຂອງໂຍມພໍ່ໂຍມແມ່ໂຍມພີ່ກະຊິໄດ້ເຮັດລາບເງິນລາບຄຳມາ. ບາດນີ້ອາລາທະນາຫົດສົງ ບາດນີ້ອາລາທະນາພະສົງ ອາລາທະນາພະສົງກໍຈະມີຈະເລີນພຸດທະມົນ. ເບື້ອງຕົ້ນນີ້ແມ່ນຫຍັງກ່ອນຮູ້ບໍ່ ອອກຕົນຍາດໂຍມ? ເບື້ອງຕົ້ນນີ້ຕ້ອງ ມາຍັງພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະສະຫະ ປັນຈະສີລັງ ຍາຈາມະ ນີ້ ຮັບສິນຫ້າກ່ອນ. ອັນດັບແລກນີ້ ອອກຕົນຍາດໂຍມມານີ້ ຮັບສິນຫ້າ ເພາະວ່າຫຍັງ? ຕ້ອງມີສິນ ຕ້ອງມີທຳ. ພະເຈົ້າພະສົງກະ ນະໂມຕັດສະ ພຸດທັງ ທຳມັງ ປານາຕິປາຕະເວ ຈົນຮອດເສັດຮຽບຮ້ອຍ ຮັບສິນຮັບພອນເສັດຮຽບຮ້ອຍ ພະສົງກໍຈະໄດ້ອາລາທະນາ ບາດນີ້ຍາດໂຍມກໍອາລາທະນາແດ່ ອາລາທະນາມຸງຄຸນນະ ວິປະຕິປະຕິປະຫາຍະເດີ ເສັດຮຽບຮ້ອຍ ພະເຈົ້າພະສົງກໍໄດ້ສວດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະເຈົ້າພະສົງຄືພະອາຈານເວົ້າແລ້ວ ເພິ່ນກໍຊິໄດ້ສວດໄຊຍະມົງຄົນຄາຖາ ບົດລັດຕະນະສູດ ກໍວ່າກັນໄປ ຍານີທະພູຕານີ ຍາມາຄະຕານີ ກໍສູດກັນໄປຈົນຮອດນະໂມເມ ຈົນຮອດລັດຕະນານຸພາເວນະ ລັດຕະນະທຳມານຸພາເວນະ ຈົນຮອດພະວັນຕຸສັບ ຈົນຮອດໄຊຍັນໂຕຫັ້ນນະ ກະສີດນ້ຳມອກນ້ຳມົນ ກໍວ່າກັນໄປຕາມຄວາມເຊື່ອພໍ່ແມ່ຄູບາອາຈານ. ບາດນີ້ພິທີຫົດສົງນີ້ນະ ໂຍມພໍ່ໂຍມແມ່ ພິທີຫົດສົງນີ້ ກໍຫຼາຍຄົນກໍວ່າ ໂອ້ ຕັ້ງຈິດຕັ້ງໃຈ ເອົານ້ຳອົບນ້ຳຫອມ ເຄື່ອງອົບເຄື່ອງຫອມແບບນ້ຳຫວານ ນ້ຳທີ່ແບບເປັນສິລິມົງຄົນນະມາ. ແຕ່ສະໄໝນີ້ທັນສະໄໝ ເອົານ້ຳດື່ມນ້ຳປະປາ ເອົານ້ຳດື່ມເອົານ້ຳປະປາ ເພາະວ່າຫຍັງ? ຄົບມາງ່າຍ. ສະໄໝກ່ອນນີ້ມີນ້ຳອົບນ້ຳຫອມໃດ ໂຍມພໍ່ໂຍມແມ່ໂຍມພີ່ ມີນ້ຳອົບນ້ຳຫອມ ນ້ຳຂີ້ມິ້ນ ນ້ຳຫວານ ນ້ຳໃບຄູນ ນ້ຳໝາກຄູນ ນ້ຳຫວານຫັ້ນແຫຼະ ເອົາມາຫົດມາສົງພໍ່ແມ່ຄູບາອາຈານ. ແຕ່ສະໄໝນີ້ງ່າຍເນາະ ນຳພະເຖລະເນາະ ເຖລະຂຶ້ນນັ່ງ ກໍຈະໄດ້ມີພິທີນີ້ກະແຫ່ກ່ອນ. ກ່ອນອື່ນນະ ອອກຕົນຍາດໂຍມ ກໍຊິມີແຫ່ເອິກເຢິກເຢິກເຢິກ ໂອ້ ຂຶ້ນແຫ່ສະແໜນ ຖ້າພາສາບ້ານເຮົາເອີ້ນວ່າສະແໜນເນາະ ອັນອາສະນະນັ່ງສູງໆຫັ້ນນະ ກໍຊິມີຄົນມາຫາມໄດ໋ ບາດນີ້ ສີ່ຄົນຫາມ ສາມຄົນແຫ່ນະ ສາມຄົນ ສີ່ຄົນແຫ່ແລ້ວ ໂອ້ ເປີດໂປງລາງ ເປີດສຽງພອກສຽງພິງ ຕິງແນວໆ ຕິງແນວໆ ບາງຄົນກໍໃສ່ກະປອກ ແຕ່ງໜ້າທາຕາມາຢ່າງດີ ມາເຕັ້ນ ສຽງພິນສຽງກອງ ໂອ້ຍ ມ່ວນ ອອກຕົນຍາດໂຍມ ກໍຊິໄດ້ນຳພະເຖລະ ພໍ່ແມ່ຄູບາອາຈານຂຶ້ນອາສະນົງອາສະນະ ແຫ່ອ້ອມ ຖ້າມີສິມກໍແຫ່ອ້ອມສິມ ຖ້າມີເຈດີກໍແຫ່ອ້ອມເຈດີ ແຕ່ຂອງພະອາຈານນີ້ຍັງບໍ່ທັນມີເຈດີ ຍັງບໍ່ທັນມີສິມ ຍັງບໍ່ທັນມີຫຍັງ ກໍແຫ່ຕາມຖະໜົນຫົນທາງຫັ້ນລະເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ ກໍແຫ່ຕາມແບບສະບາຍໆນີ້. ບັດນີ້ຍາດໂຍມຄະນະສັດທາ ຫົດນ້ຳອົບນ້ຳຫອມ ຫຼືວ່າເຄື່ອງທີ່ມີແຕ່ງກາຍດ້ວຍຄວາມນອບນ້ອມ ກໍຊິໄດ້ແຫ່ຕາມກົ້ນຕາມຫຼັງພໍ່ແມ່ຄູບາອາຈານໄດ໋ ບັດນີ້ ແຫ່ຍ່າງເປັນຕາມຂະບວນນະ ບາງຄົນກໍມີຕົ້ນມີກັນ ບາງຄົນກໍມີເຄື່ອງໄວ້ທູບທອກທູບທຽນ ດອກມອກດອກໄມ້ ກໍແຫ່ເປັນສາຍນີ້ນະ. ບາງຄົນເນາະ ກໍບາງພື້ນທີ່ກໍຊິມີໃດ໋ ມີເຄື່ອງບາຊົງບາສີ ຄືພະອາຈານບອກຫັ້ນນະ ແຫ່ໄປຕາມເປັນຂະບວນການເນາະ. ບັດນີ້ອອກຕົນຍາດໂຍມເສັດຮຽບຮ້ອຍ ກໍຊິມີການກ່າວມຸທິຕາ ກ່າວມຸທິຕາ ມຸທິຕາຄືຫຍັງ? ຄືຄວາມຍິນດີ ຄວາມຍິນດີ ແລະກໍຈະມີພິທີຕົວແທນເນາະ ຕົວແທນຈະເປັນພໍ່ພາມກໍດີ ເປັນຄູບາອາຈານກໍດີ ສະໄໝນີ້ຈະເນັ້ນພໍ່ແມ່ຄູບາອາຈານ ມີຕົວແທນກ່າວຄຳສະແດງຄວາມຍິນດີເຄົາລົບນະ ກ່າວຄວາມສະແດງຍິນດີເຄົາລົບວ່າ ເອົາເດີ ພະອັນນັ້ນພະອັນນີ້ ຄູບາອາຈານອັນນັ້ນອັນນີ້ເດ້ ເພິ່ນກໍກ່າວຫັ້ນນະ ແລ້ວກໍຈະມີການຍົກຍ້ອງຄຸນງາມຄວາມດີຂອງພະເດ້ ຍົກຍ້ອງຄຸນງາມຄວາມດີວ່າສ້າງຄຸນງາມຄວາມດີ ສ້າງສາທາລະນະປະໂຫຍດອັນໃດອັນໃດມາເດ້ ແລ້ວກໍຖວາຍປັດຈຸປັດໄຈ ຖວາຍປັດຈຸປັດໄຈໄສຍະທຳ ໂຍມພໍ່ໂຍມແມ່ໂຍມພີ່. ບັດນີ້ກໍກ່າວ ອິມານິ ປັດຈະຍະທະນານິ ສັບປະລິວາຣານິ ປະຕິຄັນຫັນຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າພະເຈົ້າທັງຫຼາຍຂໍນ້ອມຖວາຍຈະຕຸປັດໄຈເຄື່ອງໄສຍະທຳ ທະລະພັດປັດໄຈ ຈີວອກຈີວອນ ຜ້າໄຕຈີວອນ ເຄື່ອງໃຊ້ຂອງສອຍທີ່ຈຳເປັນ ແລະ ຖວາຍປັດໄຈຕາມກຳລັງຊັບກຳລັງສັດທາໃຫ້ແກ່ພະສົງອົງຄະເຈົ້າ. ນີ້ ຖວາຍປັດຈຸປັດໄຈ. ບັດນີ້ອານິສົງຜົນບຸນເດ້ລະ ບັດນີ້ໂຍມພໍ່ໂຍມແມ່ໂຍມພີ່ ອານິສົງຜົນບຸນນີ້ໄດ້ຜົນຈາກການສະແດງຄວາມກະຕັນຍູກະຕະເວທີຕໍ່ພໍ່ແມ່ຄູບາອາຈານ ເສີມສິລິມົງຄຸນ ອາຍຸວັດທະນະສຸຂະພາບນະ ສຸຂະພາບນີ້ ອະທິຖານນີ້ ແລະກໍເຊື່ອວ່າຈະໄດ້ຮັບພອນຄວາມລຸ້ງຄວາມເຮືອງ ໄດ້ຮັບພອນໃຫ້ເປັນສິລິມົງຄຸນ. ນີ້ລະ ອອກຕົນຍາດໂຍມທັງຫຼາຍ ຄຳກ່າວ ບາງຄົນກໍວ່າ ໂອ້ ອາຈານ ຂ້ານ້ອຍນີ້ນະ ຢາກຮູ້ຢາກເຫັນຢາກໄປຮ່ວມ. ຫຼາຍຄົນໃດ໋ຊິມາຮ່ວມນະ ຫຼາຍຄົນໃດ໋ຊິມາຮ່ວມນະ ອອກຕົນຍາດໂຍມ ມາຮ່ວມໃນພິທີຂອງເຖລາພິເສກ ຫຼືວ່າການຫົດການສົງໃນຄັ້ງນີ້. ຫຼາຍຄູ່ຫຼາຍຄົນກໍວ່າ ໂອ້ ຂ້ານ້ອຍນີ້ນະ ອາຈານເອີຍ ຢາກມາຮ່ວມພິທີນຳພະອາຈານ ມາຮ່ວມບຸນຮ່ວມກຸສົນ ຮ່ວມບຸນຮ່ວມບາລະມີກັບພໍ່ແມ່ຄູບາອາຈານ ກໍສາທຸຍໍມືນຳເນາະ ໂຍມພໍ່ໂຍມແມ່ໂຍມພີ່. ພະອາຈານຊິເລົ່າສູ່ຟັງ ເລົ່າສູ່ຟັງ ມີເລື່ອງໜຶ່ງໃນສະໄໝຕອນທີ່ພະອາຈານຢູ່ກັບຍາພໍ່ຍາຕາຄູບາອາຈານ ເພິ່ນເຮັດພິທີຫົດພິທີສົງ ກໍມີອອກຕົນຍາດໂຍມເນາະ ກໍມີຈິດສັດທານີ້ແຫຼະ. ແຕ່ກ່ອນພະອາຈານກໍຍັງເປັນພະນ້ອຍ ພະໜຸ່ມເນນນ້ອຍ ຫຼືຍັງເປັນສາມະເນນນ້ອຍ ກໍຢູ່ນຳພໍ່ແມ່ຄູບາອາຈານ. ເພິ່ນກໍຖາມວ່າ ໂອ້ ຈົວລິນ ແຕ່ກ່ອນນະຍັງເປັນຈົວ ເພິ່ນວ່າ ເປັນຈັ່ງໃດຈົວລິນ ເຈົ້າຊິບວດຈັກປີຈັກພັນສາ ວ່າຊັ້ນ. ພະອາຈານກໍເລີຍຕອບວ່າ ໂອ້ ສາທຸຍໍມືອາຈານ ຍາພໍ່ເອີຍ ຂ້ານ້ອຍນີ້ກໍບວດຕາມມີຕາມເກີດນີ້ລະ ບຸນວາສະໜາຂ້ານ້ອຍຮອດໃສກໍຮອດຫັ້ນ. ບັດນີ້ເພິ່ນກໍຖາມ ບັດນີ້ ນີ້ ຂ້ອຍນີ້ນະ ໄດ້ຫົດເປັນສົມເດັດ ເປັນຍາຊາ ເປັນຍາຄູແລ້ວໃດ໋ ເຂົາເຈົ້າຖວາຍທອງຄຳມາເທົ່ານັ້ນບາດເທົ່ານີ້ບາດ. ເພິ່ນກໍວ່ານີ້ ຖວາຍທອງຄຳຂ້ອຍມານີ້ ເຈົ້າພາບນີ້ເພິ່ນໃສ່ມາ 5 ບາດນີ້. ໂອ້ ສະໄໝແຕ່ກ່ອນເນາະ 5 ບາດກັບທອງຄຳ 5 ບາດກັບເທົ່າໃດໜຶ່ງ ບາດລະ 3-4 ລ້ານນະ 5 ບາດກັບເທົ່າໃດລ້ານນະ ໂຍມພໍ່ໂຍມແມ່ໂຍມພີ່ ກໍປະມານ 20 ລ້ານ 4-5 ລ້ານ 10 ລ້ານ 20 ລ້ານ ປະມານນີ້ແຫຼະ. ແຕ່ກ່ອນທອງຄຳມັນບໍ່ແພງເດ້ເນາະ ໂຍມພໍ່ໂຍມແມ່ໂຍມພີ່. ຄູ່ມື້ນີ້ ໂອ້ຍ ທອງຄຳແພງໆ. ຍາດໂຍມທີ່ຖວາຍປັດຈຸປັດໄຈມາງານຫົດງານສົງນີ້ ພະອາຈານກະຊິນ້ອມເປັນພຸດທະບູຊາ ທຳມະບູຊາ ສ້າງປະຕູໂຂງ ເອົາໄວ້ໃຫ້ເປັນມໍລະດົກຕົກທອດ ເປັນຮີດຄອງປະເພນີອັນດີງາມຂອງປະເທດລາວເຮົາເນາະ ບົນແຜ່ນດິນລາວເຮົານີ້ລະ. ພະອາຈານເວລາລົ້ມຫາຍຕາຍຈາກໄປກະຄືເສຍໄປນຳບໍ່ໄດ້ນຳ ການສ້າງການສາ. ບັດນີ້ຍາພໍ່ຍາຕາເພິ່ນກໍຖາມ ບັດນີ້ ໂອ້ ຂ້ານ້ອຍນີ້ ເພິ່ນບອກ ເພິ່ນເລົ່າໃຫ້ຟັງ ພະອາຈານຟັງວ່າໄດ້ 5 ບາດ 6 ບາດ ເຈົ້າພາບເພິ່ນ ແລ້ວກໍອອກຕົນຍາດໂຍມຜູ້ບາດຜູ້ສອງ. ແຕ່ກ່ອນເສດຖະກິດມັນດີເນາະ ການຄ້າການຂາຍ ເງິນຄຳກຳແກ້ວກໍຫາງ່າຍເດ້. ແຕ່ກ່ອນກໍພໍມີຢູ່ມີກິນເດ້ ອອກຕົນຍາດໂຍມ ຫາເງິນຄຳກໍງ່າຍ. ຄູ່ມື້ນີ້ ໂອ້ຍ ຫາກິນກໍລຳບາກ ອອກຕົນຍາດໂຍມເອີຍ. ເຮົານີ້ພໍໃຈໃນສິ່ງທີ່ເຮົາມີ ຍິນດີໃນສິ່ງທີ່ເຮົາໄດ້ ເຮົາກຳລັງຊັບ ກຳລັງສັດທາ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ເຂົາເຈົ້າມີສັດທາເທົ່າໃດກໍໄດ້ເທົ່ານັ້ນ. ເພາະວ່າຫຍັງ? ຂຶ້ນກັບບຸນ ຂຶ້ນກັບບາລະມີ ທຸກສິ່ງທຸກຢ່າງນີ້ຂຶ້ນກັບບຸນ ຂຶ້ນກັບບາລະມີ. ເຂົາເຈົ້າຍັງບອກວ່າແຂ່ງຫຍັງແຂ່ງໄດ້ ໂຍມພໍ່ໂຍມແມ່ ແຂ່ງບຸນແຂ່ງວາສະໜາ ແຂ່ງບຸນແຂ່ງບາລະມີນີ້ແຂ່ງບໍ່ໄດ້. ຄົນເຮົານີ້ນະ ຕາຍແລ້ວເກີດ ເກີດແລ້ວຕາຍ ຕາຍແລ້ວເກີດ ເກີດແລ້ວຕາຍ. ຊິແຂ່ງຫຍັງກໍແຂ່ງໄດ້ ແຕ່ຖ້າແຂ່ງບຸນແຂ່ງບາລະມີນີ້ແຂ່ງບໍ່ໄດ້. ແຂ່ງເຮືອແຂ່ງພາຍກໍຍັງແຂ່ງໄດ້ ຂະໜາດແຂ່ງເຮືອແຂ່ງພາຍກໍຍັງມີຜູ້ແພ້ ມີຜູ້ຊະນະ ມີຜູ້ທີສອງ ທີສາມ ທີໜຶ່ງ. ແຕ່ແຂ່ງບຸນແຂ່ງວາສະໜາ ແຂ່ງບາລະມີນີ້ມັນແຂ່ງບໍ່ໄດ້. ພະອາຈານຍັງຢ້ຳເຕືອນສະເໝີວ່າ ພໍໃຈໃນສິ່ງທີ່ເຮົາມີ ຍິນດີໃນສິ່ງທີ່ເຮົາໄດ້. ເຮົາບໍ່ໄປແຂ່ງບຸນ ບໍ່ໄປແຂ່ງບຸນ ບໍ່ແຂ່ງວາສະໜາໃຜ. ໄດ້ເທົ່າໃດກໍເອົາໃນເທົ່ານັ້ນ. ຢ່າງຂອງພະອາຈານນີ້ ໂອ້ ໂຍມພໍ່ໂຍມແມ່ໂຍມພີ່ ມີຈິດສັດທາ ຖວາຍເທົ່າໃດເຮົາກໍເອົາເທົ່ານັ້ນ. ເພາະວ່າຫຍັງ? ເຮົາເປັນຜູ້ຮັບ ເຮົາເປັນຜູ້ຮັບ ຮັບແລ້ວມາເຮົາເອົາມາສ້າງມາສາ. ອອກຕົນຍາດໂຍມເພິ່ນມີຈິດສັດທາເທົ່າໃດກໍໄດ້ເທົ່ານັ້ນ. ຢ່າງຂອງພະອາຈານນີ້ ໂອ້ ອອກຕົນຍາດໂຍມ ຄິດເບິ່ງ ສົມມຸດວ່າຖ້າໄດ້ບາດໜຶ່ງສອງບາດກະ 100 ກວ່າລ້ານລະເດ້. ບາດໜຶ່ງສອງບາດກະ 100 ກວ່າລ້ານນະ. ຄູ່ມື້ນີ້ຄຳແຮງແພງ.